ມື້ນີ້ກະມາອັບເດດເຮືອນຊານຂອງນ້ອງຕຸ້ຍຄືເກົ່າເນາະ. ຫຼັງຈາກທີ່ບ່າວຫຼ້າສັ່ງໄມ້ເນາະພີ່ນ້ອງ ສັ່ງໄມ້ມາແລ້ວເນາະ ອັນນີ້ໂຕລະ 50 ພັນພີ່ນ້ອງ ມາເຮັດອັນຫຼັງຄາບັນໄດ ແລ້ວກະເສົາໂຕ 2 ແສນພີ່ນ້ອງເອີຍເນາະ. ຊ່າງກະມາຄົນດຽວພີ່ນ້ອງເອີຍ. ສະບາຍດີເດີ. ສະບາຍດີ. ພຸ້ນທາງອັນບ່າວຕົ້ນເພິ່ນ ສະບາຍດີ. ສະບາຍດີ. ໂດຍ ໂດຍ ໂດຍ. ທາງອັນເຮືອນເຈົ້າເປັນຈັ່ງໃດ ຊິເຮັດມື້ໃດ? ຈັກນະ. ບໍ່ສັນຍາວ່າທັນໄດ້ມາຢູ່ເນາະ. ໂດຍ. ອອກພັນສາ ແລ້ວ ແລ້ວບັດນີ້ເນາະ ຂັ້ນຕອນສຸດທ້າຍ. ໂດຍ. ອັນເຮັດຄັກໆເດີ. ໂດຍ ໂດຍ. ມັນຈັ່ງຊິບໍ່ໄດ້ແກ້ ພໍດີຫຼັງຈາກສູ່ເຮົາມາຈາກອັນບ້ານພີ່ນ້ອງເອີຍ ທາງບ່າວຫຼ້າກໍຊິໄປເອົາເຮັດບຸນກ່ອນເນາະ ອອກພັນສາພີ່ນ້ອງເອີຍເນາະ. ກໍຊິໄປເຮັດບຸນໃຫ້ທາງອັນແມ່ຕູ້ເພິ່ນ ເພິ່ນກໍຝາກເງິນມາໃຫ້ເຮັດບຸນໃຫ້ທາງອັນແມ່ຕູ້ໃຫຍ່ເນາະ. ອັນນີ້ເຮົາເຮັດແບບທົດລອງເບິ່ງເລີຍ ແລ້ວຊິໃຫ້ເພິ່ນເຂົ້າໄປສຶກສາເບິ່ງໃໝ່ອີກໃນຢູທູບພີ່ນ້ອງເອີຍເນາະ. ຢ່າລືມ ດິນມັນກໍອ່ອນຢູ່ເນາະ. ໂດຍ. ເຮັດງ່າຍຢູ່ພີ່ນ້ອງ. ນີ້ພີ່ນ້ອງເອີຍ ເພິ່ນກະເຮັດຂະໝັກຂະແໝງເນາະ. ເອົາ ໂອເຄ ພີ່ນ້ອງເອີຍເນາະ ທາງບ່າວຫຼ້າກໍເດີນທາງມາບ້ານນ້ອງຕຸ້ຍຄືເກົ່າເນາະ. ກາບສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະມາອັບເດດເຮືອນຊານຂອງນ້ອງຕຸ້ຍຄືເກົ່າເນາະ. ຫຼັງຈາກທີ່ບ່າວຫຼ້າສັ່ງໄມ້ເນາະພີ່ນ້ອງ ສັ່ງໄມ້ມາແລ້ວເນາະ ອັນນີ້ໂຕລະ 50 ພັນພີ່ນ້ອງ ມາເຮັດອັນຫຼັງຄາບັນໄດ ແລ້ວກະເສົາໂຕ 2 ແສນພີ່ນ້ອງເອີຍເນາະ. ນີ້ໂຕລະ 2 ແສນພີ່ນ້ອງເອີຍເນາະ ສອງ ສີ່ ຫົກ 6 ແສນພໍດີເລີຍພີ່ນ້ອງເນາະ. ທາງບ່າວຫຼ້າກະຊິໄດ້ຕິດໜີ້ເພິ່ນໄວ້ກ່ອນ ມາລອບໜ້າຈະຊິຈ່າຍພີ່ນ້ອງເອີຍເນາະ. ກໍພໍດີເງິນຢູ່ໃນບັນຊີພີ່ນ້ອງເອີຍເນາະ ບໍ່ທັນໄດ້ເອົາອອກມາເນາະ. ແລ້ວເຮົາກໍຊິໄດ້ເອົາອອກມາ ແລ້ວກໍຊິໃຊ້ເງິນຂອງທາງອັນເອື້ອຍຈັນເພິ່ນພີ່ນ້ອງເອີຍເນາະ ທີ່ວ່າເພິ່ນຢູ່ຮົງກົງພີ່ນ້ອງເອີຍ ເພິ່ນຝາກມາໃຫ້ທາງບ່າວຫຼ້າ ອັນໄວ້ຊ່ວຍເຫຼືອອັນທາງນ້ອງຕຸ້ຍ ຄອບຄົວນ້ອງຕຸ້ຍກໍປະມານ 6,000 ບາດພີ່ນ້ອງເອີຍເນາະ. ທາງບ່າວຫຼ້າກໍຊິໄດ້ເກັບເງິນໂຕນີ້ເອົາມາໃສ່ໂຄງຫຼັງຄາ ແລ້ວກະຂຶ້ນເຮືອນນ້ອງຕຸ້ຍ ກໍຊິໃຊ້ເງິນຂອງອັນທາງອັນເອື້ອຍຈັນນັ້ນແຫຼະພີ່ນ້ອງ ຊື້ເຂົ້າຊື້ຂອງ ແລ້ວກະສົມທົບໃສ່ກັບເງິນທາງເອື້ອຍລິຊາເພິ່ນ ທີ່ວ່າມັນຍັງຄົງເຫຼືອ ເຫຼືອກໍບໍ່ຫຼາຍພີ່ນ້ອງເອີຍເນາະ. ດຽວຊິຂຶ້ນໄປເບິ່ງທາງເຮືອນເພິ່ນອີກພີ່ນ້ອງເອີຍເນາະ. ໂອ້ ນີ້ ອັນນະ ສັງກະສີພີ່ນ້ອງເນາະ ສັງກະສີພີ່ນ້ອງເອີຍນີ້. ຊ່າງກໍມາຄົນດຽວພີ່ນ້ອງເອີຍ. ສະບາຍດີເດີ. ສະບາຍດີ. ພຸ້ນທາງອັນບ່າວຕົ້ນເພິ່ນ ສະບາຍດີ. ສະບາຍດີ. ໂດຍ ໂດຍ ໂດຍ. ທາງອັນເຮືອນເຈົ້າເປັນຈັ່ງໃດ ຊິເຮັດມື້ໃດ? ຈັກນະ. ບໍ່ສັນຍາວ່າທັນໄດ້ມາຢູ່ເນາະ. ໂດຍ. ອອກພັນສາ. ອອກພັນສາເນາະ. ໂດຍ. ພີ່ນ້ອງເອີຍ ກໍຊິມາອັບເດດ ແລະເລາະເບິ່ງເຮືອນຊານອີກຄັ້ງໜຶ່ງ ກໍຖືວ່າຍັງເຫຼືອຂັ້ນຕອນສຸດທ້າຍພີ່ນ້ອງເອີຍເນາະ. ກໍຖືວ່າຂຶ້ນໄດ້ເລີຍບາດນີ້ ຂັ້ນຕອນສຸດທ້າຍ. ພຸ້ນນ້ອງຕຸ້ຍເພິ່ນກໍ ສະບາຍດີນ້ອງຕຸ້ຍ. ໂອ້ ພາກັນມາເຮັດຫຍັງອັນນີ້? ມານັ່ງຫຼິ້ນ ນັ່ງຫຼິ້ນເຮືອນໃໝ່. ນັ່ງຫຼິ້ນແບບງຽບໆອີກພີ່ນ້ອງເອີຍ. ກິນໝາກຂາມບໍ່? ໂດຍ ພີ່ນ້ອງເອີຍ ນີ້ຫ້ອງຂອງເພິ່ນ ແຕ່ລະຫ້ອງກໍຄັກໄດ໋ພີ່ນ້ອງ. ປະຕູ ນີ້ເນາະ ຊິລິໂຄນເພິ່ນກໍໃສ່ເບິດແລ້ວພຸ້ນພີ່ນ້ອງເອີຍ. ບໍ່ເຫັນປ່ອງ ບໍ່ເຫັນຫຍັງ ກໍຖືວ່າໂອເຄບາດນີ້ພີ່ນ້ອງເນາະ. ໂອ້ ທາງຊ່າງເພິ່ນກໍມາແລ້ວ. ສະບາຍດີຊ່າງ. ໂອ້ ເຮົາກໍມາຮອດບໍ່? ໂດຍ ຄິດເອົາຫຍັງຕົວນີ້ມາ. ແລ້ວ ແລ້ວບັດນີ້ເນາະ ຂັ້ນຕອນສຸດທ້າຍ. ໂດຍ ອັນ ເຮັດຄັກໆເດີ. ໂດຍ ມັນຈັ່ງຊິບໍ່ໄດ້ແກ້. ພໍດີຫຼັງຈາກສູ່ເຮົາມາຈາກອັນບ້ານ ພີ່ນ້ອງເອີຍ ທາງວາລາກໍຊິໄປອອກເຮັດບຸນກ່ອນເນາະ ອອກພັນສາ ພີ່ນ້ອງເອີຍເນາະ. ກໍຊິໄປເຮັດບຸນໃຫ້ທາງອັນແມ່ຕູ້ເພິ່ນ ເພິ່ນກໍຝາກເງິນມາໃຫ້ເຮັດບຸນໃຫ້ທາງອັນແມ່ຕູ້ໃຫຍ່ເນາະ ພີ່ນ້ອງເອີຍ. ກໍຖືວ່າມື້ນີ້ກໍໄດ້ແວະມາອັບເດດທາງເຮືອນນ້ອງຕຸ້ຍ. ກໍມື້ນີ້ກໍວັນທີ 5 ທີ 6 ທີ 7 ກໍອອກພັນສາເນາະ. ປະມານມັນໝ່ອງສູ່ເຮົາມາອີກ ອັນທີ 8 ທີ 9 ທີ 10 ພຸ້ນແຫຼະ ຈະຊິໄດ້ຂຶ້ນເຮືອນເນາະ. ໂດຍ ເອົາ ນ້ອງຕຸ້ຍ ເປັນຈັ່ງໃດ ເຮືອນອັນຊິໄດ້ຂຶ້ນລະ? ອົດເອົາເດີ. ໂດຍ ອັນນ່າ ອົດໃຈລໍໄດ້ຢູ່ດອກເນາະ. ໂດຍ ວ່າຊ່ວງນີ້ຝົນມັນກໍຢາກເບິດແຫຼະ ຝົນມັນກະບໍ່ໄດ້ທັນອັນໄດ້ຕົກດອກພີ່ນ້ອງເອີຍ. ພາຍຸມັນກໍຄືວ່າເບິດແລ້ວເນາະ ຫຼືແນວໃດພີ່ນ້ອງ. ກໍໃຫ້ເພິ່ນ ນ້ອງເພິ່ນອົດເອົາກ່ອນເນາະ. ຊ່ວງເຮົາມາຫຼັງອັນອອກພັນສາແລ້ວ ກໍຈະຊິຫາເລີກຫາຍາມຂຶ້ນເຮືອນໃໝ່ເດີ. ໂດຍ ສູ້ໆໄປເນາະ ອົດເອົາກ່ອນ ຈັ່ງຊີ້ແຫຼະເນາະ. ເອົາ ໂອເຄ ເຈົ້າຊິໄປເຮັດວຽກບໍ່? ບໍ່. ແລ້ວ ໄປ ຊະໄປເບິ່ງສວນຕົວະ. ໄປເບິ່ງສວນກ່ອນ ພີ່ນ້ອງເອີຍ ເພາະວ່າທາງອັນບ່າວຫຼ້າກະໃຫ້ນ້ອງເພິ່ນ ແລ້ວກະອ້າວເພິ່ນເບິ່ງແຍງສວນນຳກັນ ພີ່ນ້ອງເອີຍເນາະ. ເພາະວ່າເລື່ອງສວນນີ້ກະຊື້ກົບຊື້ຫຍັງໃຫ້ເພິ່ນຮຽບຮ້ອຍແລ້ວ. ເອົາສຽບໄປດູ. ໂອ້ ຊິໄປລຳລັກຮົ້ວພີ່ນ້ອງເອີຍ ທັງອ້າວນ້ອງຕຸ້ຍ ແລ້ວກໍນ້ອງຕຸ້ຍເພິ່ນ ພີ່ນ້ອງເອີຍ ຊິໄປລຳລັກຮົ້ວ. ນີ້ພີ່ນ້ອງ ທາງບ່າວຫຼ້າບອກເພິ່ນເມື່ອວານນີ້ ເພິ່ນກໍຊິຂຸດບໍ່ນີ້ເນາະ. ບໍ່ອັນນີ້ກໍຄືເປັນອັນຈຸດປະສົງຂອງທາງອ້າຍເກີດເພິ່ນ ພີ່ນ້ອງເອີຍເນາະ. ອັນນ່າ ຂຸດ ເພິ່ນວ່າລ້ຽງຂີ້ກະເດືອນລອງເບິ່ງ ເຮັດເປັນຫຼຸມລົງໄປ ແລ້ວກະຊິຊື້ຜ້າບັດມາຮອງພື້ນ ແລ້ວກໍເອົາຝຸ່ນຂີ້ງົວຂີ້ຫຍັງລົງໄປ ເອົາດິນລົງໄປໃສ່ ແລ້ວຂີ້ກະເດືອນຊ່ວງນີ້ມັນເລີ່ມອອກແລ້ວພີ່ນ້ອງເອີຍ ມັນເລີ່ມອອກໄປບືນ ເພາະວ່າມັນເລີ່ມເບິດຜົນແລ້ວພີ່ນ້ອງເອີຍ. ເພິ່ນກໍເປັ່ງນ້ຳໃສ່ກົບ ກົບ. ເພິ່ນກໍມາຊ່ອຍກັນເຮັດຮົ້ວ ທັງນ້ອງຕຸ້ຍ ທັງອ້າວນ້ອງຕຸ້ຍ ຄືທັງບ່າວຕົ້ນເພິ່ນ ພີ່ນ້ອງເອີຍ ນີ້ ຊ່ອຍກັນເຮັດຮົ້ວແລ້ວບາດນີ້ ພີ່ນ້ອງເອີຍ. ອັນນີ້ເຮັດກະກັນແບ້ພີ່ນ້ອງເອີຍ ຢ້ານແບ້ມັນເຂົ້າມາໄດ້ນີ້ເນາະ. ໂອ້ ຄັກແຫຼະ ເຮັດກັນແບ້ໄວ້ພີ່ນ້ອງເອີຍ. ໂອ້ ສະບາຍດີ ນ້ອງຕຸ້ຍ. ສະບາຍດີ. ໂອ້ ດີ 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 ພາລູກພາຫຼານເຮັດພີ່ນ້ອງເອີຍເນາະ. ໂດຍ ຫຼານກໍມີແຕ່ຜູ້ດຽວນີ້ເຮັດຕາມ. ມີແຕ່ຫຼິ້ນໂທລະສັບຜູ້ນ້ອຍນະ. ພີ່ນ້ອງເອີຍ ທັງອ້າວແລະກະນ້ອງຕຸ້ຍ ພາກັນເຮັດຮົ້ວເນາະ ອັດຮົ້ວ. ນີ້ ປ້າ ດອກອີ່ຫຍັງພີ່ນ້ອງເອີຍ ຢູ່ໃນພື້ນນີ້ ດຽວຊິເບິ່ງ. ປ້າ ຄືງາມແທ້ ດອກຫຍັງເນາະນີ້ຮະ ຫຶ ພີ່ນ້ອງເອີຍ. ໂອ້ ທາງປະເທດໄທເພິ່ນຮ້ອງຕົ້ນກະຫຼົງໄດ໋ນີ້ພີ່ນ້ອງເອີຍ. ດອກກະຫຼົງພີ່ນ້ອງເອີຍ. ຫຼາຍຢູ່ໂຄກເຮົານີ້ ມີທຸກໝ່ອງທຸກບ່ອນພີ່ນ້ອງເອີຍ. ເອີ້ນດອກກະຫຼົງພີ່ນ້ອງເອີຍນີ້. ຊຶ່ງກໍພາກັນເຮັດແຫຼະ ຂະຫຍັນຂັນແຂງເນາະ. ເອົາ ຫຼານເທົ່ານີ້ກໍເອົາ ທາງນ້ອງຕຸ້ຍກໍມາຊ່ອຍເຕັມທີ່ເລີຍ. ອັນນ່າ ເອົາ ນ້ອງຕຸ້ຍ ຫັ້ນເດ້ ຫຼັກຮົ້ວທີ່ມັນເຫຼືອຢູ່ບ່ອນໃດມັນວ່າງໆ ແຕ່ກໍເອົາເດ້. ມັນນອນຄຸລຸຄຸໂລຢູ່ຫັ້ນ. ເສັດສອງຄົນມັນຊິແລ້ວໄວບໍ່ວະ? ຂະໜາດພີ່ນ້ອງເອີຍ. ດຽວເຈົ້າຂຸດລົງແລ້ວກໍເອົາຂີ້ກະເດືອນມາປ່ອຍໃສ່ເດີ. ດຽວເຮົາຊິບອກວິທີລ້ຽງຂີ້ກະເດືອນ ແລ້ວກໍຫົດນ້ຳມັນ ພໍໄດ້ໃຫ້ໃສ່ກົບບໍ່ ພໍລ້ຽງກົບ ພໍລ້ຽງອັນນີ້. ອັນນັ້ນເພິ່ນວ່າ ຜູ້ໃຫຍ່ເພິ່ນບອກເນາະ. ທາງ ເລິກສ່ຳໃດວະ? ຫຶ? ເລິກສ່ຳໃດ? ປະມານນີ້ກໍພໍແຫຼະ ພຽງຫົວເຂົ່າ. ນີ້ເພິ່ນກໍພາກັນສາມຮົ້ວພີ່ນ້ອງເອີຍມື້ນີ້. ແລ້ວກໍນີ້ພີ່ນ້ອງເອີຍ ກົກຫຍ້າ ຫຍ້າເນເປຍ. ພີ່ນ້ອງເອີຍ. ຕ້ອງໃສ່ປຸຍເອົາພີ່ນ້ອງເອີຍ ຫຍ້າ. ນີ້ທາງອານ້ອງຕຸ້ຍເພິ່ນກໍຂຸດ. ອັນນີ້ກໍຄືຈຸດປະສົງຂອງທາງອ້າຍເກີດເພິ່ນ ເພິ່ນວ່າຂຸດແລ້ວກະຊິເອົາຂີ້ເດືອນປ່ອຍລົງໄປໃສ່ ແລ້ວກະເອົາຂີ້ງົວຂີ້ຫຍັງມາໃສ່ເດີ ໃນພື້ນມັນເດີ. ໂດຍ. ລ້ຽງຂີ້ກະເດືອນພີ່ນ້ອງເອີຍເນາະ. ພຸ້ນທາງນ້ອງຕຸ້ຍກັບອາເພິ່ນກໍຊິພາກັນໄປເລາະບົນຮົ້ວເນາະ. ແຕ່ວ່າຕົ້ນໝາກຫຸ່ງຫຍັງກໍຕິດເບິດແຫຼະເນາະ. ໂດຍ. ຕິດເບິດແຫຼະພີ່ນ້ອງເອີຍ. ຕົ້ນໝາກຫຸ່ງກໍງາມໆ ພຸ້ນ ໝາກຖົ່ວກໍອອກໝາກຢູ່ໄດ໋ພີ່ນ້ອງ ພຸ້ນເນາະ. ອັນນີ້ກະຊິໃຫ້ຊຸມເພິ່ນເຮັດອັນນ່າໄປເລື້ອຍໆ ພີ່ນ້ອງເອີຍ ສ່ຳຊຸມເພິ່ນເຮັດໄດ້ເນາະ. ຈັກຊິວ່າຈັ່ງໃດ. ເຮັດ ເຈົ້າໃຫ້ເຮັດປະຕູ ໃຫ້ກໍເຮັດມື້ວານມື້ຊືນນີ້. ຜູ້ດຽວຈັກເຮັດ ເຮັດອັນນັ້ນແດ່ ນີ້ແດ່ ບໍ່ຖາມ. ພີ່ນ້ອງເອີຍ. ອັນນີ້ກໍຊິຂຸດບ່ອນລົງຂີ້ກະເດືອນໄວ້. ເພິ່ນວ່າທົດລອງເບິ່ງ ທົດລອງລ້ຽງເບິ່ງ. ຖ້າສວນນີ້ພີ່ນ້ອງເອີຍເນາະ ຖ້າເກີດວ່າເຮົາບໍ່ເອົາໃຈໃສ່ມັນເນາະ ອີຫຍັງກໍບໍ່ງາມ ແລ້ວກະອັນຜັກກໍຊິບໍ່ໄດ້ກິນ. ອັນນ່າ ປູກຫຍັງກໍບໍ່ໄດ້ກິນເນາະພີ່ນ້ອງ. ເຮົາຕ້ອງດູແລເອົາໃຈໃສ່ດີໄດ໋ພີ່ນ້ອງເອີຍ ມັນເຖິງຈະໄດ້ຢູ່ໄດ້ກິນເນາະ. ອັນນີ້ກະຊາທີ່ບ່າວຫຼ້າເຄີຍເຮັດເນາະ ແຕ່ທາງບ່າວຫຼ້າກໍມາແນະນຳເພິ່ນ ສ່ຳຊິເຮັດໄດ້ເນາະ ສ່ຳຊິເພິ່ນເຮັດໄດ້ເນາະ. ຖ້າບາງເທື່ອເຮົາກໍບໍ່ໄດ້ມາຄູ່ມື້ ແລ້ວກໍມາແນະນຳສ່ຳທີ່ເຮົາແນະນຳໄດ້ພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍ ແຕ່ວ່າປູກໝາກແຕງ ປູກໝາກຖົ່ວນີ້ ດູແລຢ່າງດີພີ່ນ້ອງ. ຕອນເຊົ້ານີ້ຕ້ອງມາກວດເບິ່ງວ່າມັນງາມບໍ່ ຕົ້ນໃດບໍ່ງາມ ແບບວ່າມັນຂາດປຸຍບໍ່. ຕາມຫຼັກລະ 3 ມື້ໃສ່ປຸຍເທື່ອໜຶ່ງ ມັນເຖິງຈະໄດ້ກິນໝາກແຕງເນາະ. ປຸຍຮອງພື້ນອີກພີ່ນ້ອງເອີຍເນາະ. ປູກໝາກແຕງແມ່ນຂອງງ່າຍ ສີດຢາຂ້າມະແລງອີກພີ່ນ້ອງເອີຍ. ປູກໝາກຖົ່ວໝາກແຕງນີ້ ຊຸມື້ນີ້ ປູກທຳມະຊາດນີ້ຍາກຊິໄດ້ກິນເນາະ. ນີ້ ອັນນີ້ກໍເປັນຈຸດປະສົງຂອງທາງອັນອ້າຍເກີດເພິ່ນພີ່ນ້ອງເອີຍ. ເຮົາກໍມາເບິ່ງຊຸມເພິ່ນເຮັດກ່ອນເນາະ. ແຕ່ຂີ້ກະເດືອນນະເກັບມາຫຼາຍໆແລ້ວເດີ ໂຕມັນບືນຖິ້ມຫາ. ໂດຍ. ເກັບເອົາມາແລ້ວກໍບາດນີ້ຫົດນ້ຳເອົາແຕ່ລະມື້ ມັນຊິແຫ້ງ. ຫົດນ້ຳໃສ່ ເປັ່ງນ້ຳໃສ່ ຫົດນ້ຳໃສ່ ເພາະມັນຕ້ອງການນ້ຳຊຸ່ມເດ້ ເພາະອັນນີ້ມັນກໍຊິເບິດໜ້າຝົນແລ້ວພີ່ນ້ອງເອີຍເນາະ. ພໍຝົນເບິດແລ້ວກໍໃຫ້ເພິ່ນຫົດນ້ຳໃສ່. ແຕ່ທີ່ຈິງບ່າວຫຼ້າບໍ່ເຄີຍເຮັດດອກ ແຕ່ວ່າເພິ່ນແນະນຳມາພີ່ນ້ອງເອີຍເນາະ. ເຮົາກໍຊິເຮັດຕາມເພິ່ນບອກ ດຽວເຮົາກໍຊິໄດ້ສອບຖາມເພິ່ນອີກທີໜຶ່ງ ເວລາເຂົາເອົາຂີ້ເດືອນລົງແລ້ວວ່າຕ້ອງໃສ່ຫຍັງແດ່ເນາະພີ່ນ້ອງເນາະ. ເພິ່ນກໍໃຫ້ເບິ່ງໃນຄລິບພີ່ນ້ອງເອີຍ ໃນຢູທູບເພິ່ນວ່າເນາະ. ທີ່ຈິງເພິ່ນຢາກໃຫ້ທັງນ້ອງຕຸ້ຍ ແລ້ວກໍອ້າວນີ້ແຫຼະ ສຶກສາເບິ່ງເວລາຊື້ກົບມາໄດ້ບໍ່ ຫຼືວ່າຊື້ອັນນັ້ນອັນນີ້ມາເນາະ ວິທີປູກນັ້ນປູກນີ້ພີ່ນ້ອງ. ທີ່ຈິງກໍເພິ່ນກໍຢາກໃຫ້ເບິ່ງໃນຢູທູບຫັ້ນແຫຼະ. ເບິ່ງບໍ່ໄດ້. ມັນເປັນແນວໃດ ເນັດບໍ່ມີບໍ່ແຖວນີ້? ຮະ? ເບິ່ງຢູທູບບໍ່ໄດ້ເລີຍນະ? ເບິ່ງບໍ່ໄດ້ ເຂົ້າບໍ່ໄດ້ຢູທູບ. ມັນບໍ່ມີສັນຍານນະ? ມີ ອັບເດດບໍ່ໄດ້ຢູທູບ. ໂອ້ ຄລິບເພິ່ນ ໂອ້ ຄລິບມັນ ໂທລະສັບບາງເຄື່ອງມັນກໍບໍ່ຮັບຢູທູບເດ້ພີ່ນ້ອງເອີຍ. ໂທລະສັບຈີນນີ້ ມັນບໍ່ຮັບ ມັນບໍ່ຮອງຮັບຢູທູບ. ເດັກນ້ອຍເພິ່ນວ່າເພິ່ນເບິ່ງບໍ່ໄດ້ ທາງນ້ອງຕຸ້ຍເພິ່ນວ່າ ຕ້ອງໄປເຮັດອີ່ຫຍັງມາແຫຼະ ເຮັດແລ້ວມັນກໍເດ້ງອອກພີ່ນ້ອງ ມັນບໍ່ຮອງຮັບຢູທູບເນາະ. ເພສະໂຕເຂົ້າ ເພສະໂຕກໍເຂົ້າບໍ່ໄດ້ເພິ່ນວ່າ ແບບມັນຕາຍເພສະໂຕ ໂຫຼດບໍ່ໄດ້ຢູທູບນະ. ເຈົ້າຊິເບິ່ງຢູ່ບໍ່? ດຽວຊິເອົາໄປເຮັດໃຫ້ ເບິ່ງຄລິບອັນວິທີປູກຜັກປູກຫຍັງຫັ້ນນະ ເດີ ອ້າວນ້ອງຕຸ້ຍ. ໂດຍ. ວິທີເຂົາເຮັດແຫຼະ ໃຫ້ເຈົ້າເຮັດແບບຊັ້ນບັດນີ້ເດີ. ໂດຍ. ດຽວອັນກັບມາກ່ອນ ຊິພາໄປໃຫ້ເຂົາເຮັດໃຫ້ເດີ ເພສະໂຕກັບອັນນະເດີຕຸ້ຍເດີ. ຊິເອົາໂທລະສັບໄປໃຫ້ເຂົາເຮັດໃຫ້. ໂທລະສັບນ້ອງຕຸ້ຍກໍເບິ່ງບໍ່ໄດ້ບໍ່? ບໍ່ໄດ້ບໍ? ເພາະວ່າວິທີລ້ຽງກົບ ວິທີອັນປູກໝາກຫອມໝາກຫຸ່ງນີ້ ເພິ່ນກໍຍັງບອກວ່າໃຫ້ປູກເນີງໆ ແລ້ວກໍດຶງເນີງຕົ້ນລົງ ເພິ່ນວ່າ. ໂດຍ. ມັນຈັ່ງເປັນຕົ້ນເຕ້ຍ. ຂ້ອຍ ທີ່ຈິງຂ້ອຍຢາກໃຫ້ຊຸມເຈົ້າຫັ້ນແຫຼະ ເຂົ້າໄປສຶກສາເບິ່ງເອງຫັ້ນນະ ແຕ່ເພິ່ນກໍແຊເຂົ້າມາໃນຊ່ອງເຟສວາລາຫຼາຍ ແຕ່ເພິ່ນຢາກໃຫ້ແຊຕໍ່ມາຫານ້ອງຕຸ້ຍ ແຊຕໍ່ມາຫາຊຸມເຈົ້າ ແລະ ວິທີເຮັດ ໂດຍ ປູກຝັງລ້ຽງສັດຕ່າງໆເດີ. ໂດຍ. ບັດນີ້ຂ້ອຍຊິໃຫ້ຊຸມເຈົ້າສຶກສາເບິ່ງໃນຢູທູບເດີ. ໂດຍ. ວ່າແລ້ວກໍໄດ້ ແລ້ວກໍຊິໃຫ້ຊຸມເຈົ້າອັນນ່າສຶກສາເບິ່ງ ແລ້ວກໍເຮັດເອງນຳແດ່ເດີຕຸ້ຍເດີ. ຕັ້ງໃຈເດີ. ອັນນີ້ກໍຄືເພິ່ນ ຄືທາງອັນອ້າຍເກີດຫັ້ນແຫຼະ ຢາກຊ່ວຍເຫຼືອຊຸມເຈົ້າແບບອີ່ຫຼີຫຼໍໃດເດີ. ຢ່າເຮັດໃຫ້ເພິ່ນຜິດຫວັງເດີເນາະ. ເຮົາກໍຊິໄດ້ມາຕິດຕາມເບິ່ງເລື້ອຍໆແຫຼະພີ່ນ້ອງ ແຕ່ວ່າເພິ່ນວ່າ ຟັງເບິ່ງອັນສິ້ນເດືອນເພິ່ນຊິຝາກຄ່ານ້ຳໃຈມາໃຫ້. ຊ່າງກໍບອກບໍ່ຟັງ ເຮັດໄປໂດຍທີ່ຊ່າງ. ໃຫ້ໄປແປງບໍ່ຍົກ ເຂົາວ່າ ຈັກໜ້ອຍເຂົາແປງໃຫ້ ວ່າໃຜເຮັດ ເຈົ້າເຮັດ ກໍເຈົ້າແປງ. ບ່ອນບໍ່ເຄີຍກໍເຮັດ. ອັນນີ້ເຮົາເຮັດແບບທົດລອງເບິ່ງເລີຍ ແລ້ວຊິໃຫ້ເພິ່ນເຂົ້າໄປສຶກສາເບິ່ງໃໝ່ອີກໃນຢູທູບ ພີ່ນ້ອງເອີຍເນາະ. ຢ່າລືມເດີ ຊິແຊຄລິບມາໃຫ້ເບິ່ງເດີ. ໂດຍ. ໃຫ້ເບິ່ງເຮັດນັ້ນເຮັດນີ້ຫາ. ບັດນີ້ ອັນນ່າ ຊິມອບໃຫ້ ເອົາ ນ້ອງຕຸ້ຍກັບນ້ອງຕຸ້ຍແຫຼະເປັນຄົນດູແລເດີ ສວນເດີ. ໂດຍ. ຊິເຂົ້າມາອັບເດດ ຫຼາຍມື້ຈະຊິເຂົ້າມາອັບເດດໃໝ່ ເພາະວ່າເຮົາກໍບໍ່ຄ່ອຍວ່າງ ພີ່ນ້ອງເອີຍເນາະ. ນີ້ ນ້ອງຕຸ້ຍກໍຂະຫຍັນອີ່ຫຼີ ພີ່ນ້ອງເອີຍ. ມັນລະກະເອົາສາຍຢາງນີ້ໄປຫົດຕົ້ນໄມ້ເດີ. ໂດຍ. ຫົດຕົ້ນໝາກອັນນະ ໃຫ້ມັນແຫ້ງຈັກໜ້ອຍ ໝາກຫຸ່ງ ແລ້ວກະຫົດນີ້ ສວນຟອກສວນຜັກ ເຮັດດີໆເດີ ໜານມັນນີ້ ເຮັດໜານຍາວໆນີ້. ດຽວຂ້ອຍຊິໃຫ້ເຈົ້າໄປເບິ່ງບ່າວດອນເຮັດ. ໂດຍ. ບ່າວດອນເປັນຄົນຈິງໃຈອີ່ຫຼີໃດ໋. ເພິ່ນເຮັດຄອກໄກ່ເຮັດຫຍັງລຽບຮ້ອຍເບິດ ເຮັດສວນເຮັດຫຍັງ. ຢາກໃຫ້ເຈົ້າໄປເບິ່ງນຳເພິ່ນນະ. ດຽວເຮົາຊິພາເພິ່ນມາແນະນຳໃຫ້ຮູ້ມື້ໜ້າເດີ. ໂດຍ. ມາສອນສູ່ເຈົ້າເຮັດສວນເດີ. ໂດຍ. ເຮັດແນວໃດແນວໃດ. ດິນມັນກໍອ່ອນຢູ່ເນາະ. ໂດຍ. ເຮັດງ່າຍຢູ່ພີ່ນ້ອງ. າງອ້າຍນ້ອງຕຸ້ຍນີ້ຢາກເຜົາຖ່ານຢູ່ບໍ່? ເຜົາ ບໍ່ມີລົດໄຖຢູ່ນີ້ນະ. ບໍ່ມີລົດໄຖແກ່. ໂດຍ. ລົດໄຖອ້າຍເພິ່ນບໍ່ໃຫ້ຢືມບໍ່? ຫຶ? ບໍ່ໃຫ້. ບໍ່ໃຫ້ເນາະ. ໄຖນາໄຖຫຍັງກໍບໍ່ໃຫ້. ໄຖນາກໍຍັງບໍ່ໃຫ້. ບໍ່ ສະແດງວ່າບໍ່ມີລົດໄຖເລີຍໃນເຮືອນເນາະ. ວ່າຫັ້ນກໍເອົາໄປຄືນເຂົາແລ້ວ ລົດໄຖພໍ່ເຖົ້າຢືມມາແຕ່ກີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດແບບນີ້ເນາະ ມັນກໍແຍ່ແດ່ແຫຼະເນາະ. ທາງນ້ອງຕຸ້ຍ ເອົາເພິ່ນ ບໍ່ໄຫວ ຊິແບກກໍບໍ່ໄຫວເນາະ. ໂດຍ. ຈັກຕັດນີ້ມີແລ້ວບໍ່? ພໍມີຢູ່ ຈັກເກົ່ານະ. ໂອ້ ຈັກເກົ່າພໍມີຢູ່. ໂດຍ. ແຕ່ວ່າມັນບໍ່ມີແນວແກ່. ໂດຍ. ເຮົາເຕີມນ້ຳມັນໃສ່ບໍ່ໄດ້ບໍ່ຊະ? ຢືມເພິ່ນແລ້ວກໍເຕີມນ້ຳມັນໃສ່ແລ້ວກໍເຊົ່າວ່າຊີ້ ບໍ່ໃຫ້ເລີຍ. ໂດຍ. ໂອ້ ຕາຍແລ້ວພີ່ນ້ອງເອີຍ ແບບນີ້ແຍ່ຫຼາຍເນາະ ໜ້າສົງສານຢູ່ເດ້ພີ່ນ້ອງເອີຍ. ເຂົາໃຫ້ເຊົ່າແພງ ເຂົາຈັ່ງໃຫ້. ຮະ? ເຮົາກໍເຮັດຍັງບໍ່ມີເງິນບັດນີ້. ໄປເຊົ່າເຂົາໃດ? ໂດຍ. ເຊົ່າລົດໄຖເຂົານີ້ແພງຫຼາຍ. 500,000 ກໍຢູ່ໄດ້ ເຮົາບັດນີ້ເຮັດເຕົານ້ອຍບໍ່ໄດ້ເງິນບັດນີ້. ເອີ ເນາະ ເຕົານ້ອຍກໍບໍ່ໄດ້ເງິນ ໝາຍຄວາມວ່າແຫຼະ 500,000 ໂອ້ ພີ່ນ້ອງ ຢາກເຮັດເຕົາຢູ່ບໍ່ຕຸ້ຍ? ໂດຍ. ເນາະ ເຮັດກັບອ່າວເນາະ. ໂດຍ. ເອີ ແມ່ນຄວາມພໍໄດ້ໃຊ້ພີ່ນ້ອງເອີຍ ຖ້າມີເຕົາກໍເອົາແກ່ມານີ້ ແລ້ວກໍໃຫ້ຊຸມເພິ່ນປູກຝັງລ້ຽງສັດຢູ່ນີ້ນີ້ເນາະ ເຂົາມີລົດໄຖກໍໂອເຄໄດ໋ນີ້ເນາະ. ນີ້ຊິແບກໄປເຕັມເຕົາພໍແຮງ ແບກເອົາ ບໍ່ໄຫວ ແຕ່ວ່າ ພຸ້ນກໍຍາກຢູ່ນີ້ ພຸ້ນຢູ່ລຸ່ມພຸ້ນ ເນາະ ຊິແບກຂຶ້ນໂນ່ນຢູ່. ເຕັມເຕົາ 4-5 ມື້ກໍບໍ່ເຕັມ. ເອີ ແມ່ນຢູ່ເດ້ ຕ້ອງແກ່ລາກແກ່ໄກເນາະ. ໂດຍ. ເອີ ເພິ່ນບໍ່ໃຫ້ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ເອີ ຈັ່ງໃດກໍຢ່າແຫຼະພີ່ນ້ອງເອີຍ ອັນ ສູ້ໆໄປເດີ. ໂດຍ. ອົດເອົາກ່ອນ ພີ່ນ້ອງເອີຍ. ເບິ່ງເຕົານ້ອຍໆນີ້ ຫວ່າງດຳນານີ້ ລົດຂອງພໍ່ເຖົ້ານັ້ນເຫັນ. ອໍ ໄປສົ່ງລົດແຫຼະ. ໂອ້ ລົດຂອງພໍ່ເຖົ້າຫັ້ນ. ໂດຍ. ໄປສົ່ງລົດພໍ່ເຖົ້າແລ້ວນີ້. ເອີ. ລົດໄຖອັນນັ້ນໃດ. ໂດຍ. ຢືມເພິ່ນມາໄຖດາດຳເນາະ. ເຮັດເຕົາພ້ອມ. ເຮັດເຕົາພ້ອມອີກ. ເອີ ສະແດງວ່າເຈົ້າກໍດຸຢູ່ເດ້ເນາະ. ໂດຍ ພໍໄດ້ຊື້ນ້ຳມັນ. ພໍໄດ້ຊື້ນ້ຳມັນນັ້ນໄຖນາແຕ່ກີ້ເນາະ ຢືມລົດໄຖ ໂດຍ ພໍ່ເຖົ້າມາ. ນີ້ມີລົດໄຖເຕົາກະລຸພຸ້ນ. ເຕົາກະລຸອີກ ບໍ່ມີລົດໄຖພຸ້ນນະ. ເອົ້າ ສູ້ໆໄປເດີ. ໂດຍ. ອ່ະ ພີ່ນ້ອງເອີຍ ນີ້ແຫຼະມາອັບເດດເບິ່ງທັງເຮືອນ ແລະ ອັນ ທັງອັນສວນເພິ່ນ ພີ່ນ້ອງເອີຍ ທັງອັນກົບເພິ່ນກໍຍ້າຍມາພີ້ເບິດ ພີ່ນ້ອງເອີຍ. ກົບນີ້ ປູ ຫົວປະລຸກປະລໍຢູ່ ພີ່ນ້ອງເອີຍເນາະ. ເອີ ພີ່ນ້ອງເອີຍເນາະ. ໄປຫາກາຂຶ້ນເມື່ອວານນີ້. ເອີ ຫາຂຶ້ນ ເອົາຂຶ້ນຈາກສະຕົວນັ້ນມາຢູ່ນີ້ເນາະ. ເອີ ກົບຕົວນັ້ນມັນເອົາຂຶ້ນມາພີ້ແຫຼະ. ອໍ ເອົາຂຶ້ນມາພີ້ເບິດແລ້ວເນາະ. ອັນນັ້ນເຫຼືອແຕ່ຫອຍເນາະ. ໂດຍ. ມັນເປັນກະຊັງຫອຍ ພີ່ນ້ອງເອີຍເນາະ ກະຊັງຕົວນັ້ນ. ນີ້ພີ່ນ້ອງເອີຍ ເພິ່ນກະເຮັດຂະໝັກຂະແໝງເນາະ. ເອົ້າ ໂອເຄ ພີ່ນ້ອງເອີຍເນາະ ຄລິບນີ້ກະ ບໍ່ລາກະຊິໄດ້ເດີນທາງໄປທາງບ້ານແມ່ຕາໂງບຕໍ່ ພີ່ນ້ອງເອີຍເນາະ. ໄປເບິ່ງທາງຄອບຄົວນັ້ນອີກທີໜຶ່ງເນາະ ກະຊິໄດ້ກັບບ້ານເນາະ. ເອົ້າ ກະຊິປ່ອຍໃຫ້ເພິ່ນເຮັດວຽກໄປເນາະ ທາງນ້ອງຕຸ້ຍ ແລ້ວກະເອົາເພິ່ນເຮັດເດີ ຕາມເຮົາບອກເດີ. ໂດຍ. ອີກປະມານຈັກ 2-3 ມື້ ຈັ່ງຊິກັບມາໃໝ່. ໂດຍ. ອອກພັນສາແລ້ວເນາະ ກະຊິມາຕຽມເລີກຕຽມຍາມ ອັນ ຂຶ້ນເຮືອນນ້ອງຕຸ້ຍເນາະ. ໂດຍ. ເອົ້າ ພີ່ນ້ອງເອີຍ ຄລິບນີ້ກະ ບໍ່ລາກະຊິໄດ້ຂໍຕົວລ່ຳລາໄປກ່ອນເນາະ ກະຊິໄດ້ຈົບລົງກ່ອນ ພີ່ນ້ອງເອີຍ. ພໍ້ກັນໃໝ່ອີກຄລິບໜ້າ ພີ່ນ້ອງເອີຍເນາະ. ເອົ້າ ໂອເຄ ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ ພີ່ນ້ອງເອີຍ. ບາຍບາຍ ພີ່ນ້ອງເອີຍ.